ຢູ່ບ້ານຢູ່ເຮືອນຄືເກົ່າ ມື້ນີ້ກັນເນາະເຈົ້າ. ໂອ້ ງົວກໍມີແຕ່ໂຕງາມໆເນາະເຈົ້າ, ມີແຕ່ໂຕໜ້າຮັກງາມໆ ງົວກໍໄດ້. ເບິ່ງແດ່ງົວ ພີ່ນ້ອງ, ງົວບ້ານຂ້ອຍ ໜ້າຕາກໍຊິປະມານນີ້ແຫຼະ ເພາະວ່າມັນເປັນລະດູແລ້ງແລ້ວ ຫາຫຍ້າກິນຍາກເນາະ. ປ່ອຍທຳມະຊາດ ທຳມະຊາດແທ້ໆ ລ້ຽງແບບທຳມະຊາດແທ້ໆ ງົວກໍໄດ້. ເລາະອອກໄປພຸ້ນແຫຼະພີ່ນ້ອງເອີຍ, ທາງກໍຍາກ ທາງງົວດອກຫວາ, ມີແຕ່ຮົ້ວແຕ່ແຄ ມີແຕ່ຮົ້ວແຕ່ຄັງ, ງົວຄວາຍໄປຫາກິນຫຍ້າທາງຍາກແລ້ວ ພີ່ນ້ອງເອີຍ. ຊຸມື້ນີ້ແບບນີ້ແຫຼະ ຫາເລາະກິນດອກໝາກງິ້ວນີ້ ເກັບກິນດອກໝາກງິ້ວ ເພາະວ່າທາງຊົນນະບົດບ້ານເຮົາກໍສະບາຍຢູ່, ມັນບໍ່ມີລົດລາມ້າຂີ່ຫຼາຍ, ມັນກໍມີແຕ່ງົວແຕ່ຄວາຍນີ້ແຫຼະໄປເນາະເຈົ້າເນາະ. ໂຕງົວເນາະ ຍາມນີ້ມາລະຫາກິນຍາກວ່າຊັ້ນ ຫາກິນຍາກ ຫາກິນຫຍ້າຍາກວ່າຊັ້ນ, ຫຍ້າບໍ່ປົ່ງ ເພາະວ່າມັນບໍ່ມີແຄມີຄັງ, ຫາກິນທຳມະຊາດກະເລັມຕາມທົ່ງໄຮ່ທົ່ງນາ, ບາງເທື່ອກະຖືກບ່ອນເຟືອງອ່ອນກະໄດ້ກິນສະບາຍ, ບ່ອນເຟືອງແຂງກະກິນຍາກແດ່ເນາະເຈົ້າເນາະ.